ສະບາຍດີເດີພີ່ນ້ອງເດີ ໝູ່ທຸກຜູ້ທຸກຄົນເດີ. ຕອນນີ້ເຮົາກະຢູ່ຖະໜົນເລກ 13 ໃຕ້ ກຳລັງຊິໄປຢາມພີ່ນ້ອງ ຄືວ່າມີ FC ມາຈາກອາເມລິກາ. ຊິໄປ ມື້ນີ້ ຊິໄປຢາມຢູທູບເບີ ໄປຢາມຢູທູບເບີ ຊື່ແຕງ ຊື່ແຕງບໍ່? ແລ້ວກໍມີອ້າຍນ້ອງຊາຍ ບ່າວສັກ ແລ້ວກໍບ່າວແກະຢູ່ຂ້າງຫຼັງເດ້. ເພິ່ນພາໄປ ໄປນຳກັນ ໄປຢ້ຽມຢາມໄປພ້ອມກັນ. ແລ້ວກໍມີອ້າຍນ້ອງຊາຍຄົນນີ້ເປັນຄົນຂັບລົດ ຢູ່ໃນລົດເພິ່ນ ກັບລົດ ເຂົາຮ້ອງວ່າລົດຕູ້ເນາະ ຄັນນີ້ເນາະ. ຄືວ່າແອກໍເຢັນໆດີ ເຮົາກໍຊິພານ້ອງນຸ່ງໄປເລາະຫຼິ້ນ. ອາກາດກໍດີຢູ່ມື້ນີ້ ກໍແດດກໍອອກດີ. ໄປເບິ່ງສາໜອງສານ້ຳ ໄປເບິ່ງສາປູສາປາ. ດຽວນີ້ກໍນ້ຳຂຶ້ນ ໂອ້ ເຕັມແລ້ວ ມາຖ່າຍເບິ່ງແບບ ຂຶ້ນເຕັມແລ້ວ ໄປສອງສາມເທື່ອແລ້ວ. ແປວ່າບ້ານຂອງຕຸພໍ່ເນາະ ເພິ່ນຢູ່ຊີແອດເທິລແມ່ນບໍ່? ແມ່ນ ແລ້ວກໍເມຍເພິ່ນເປັນຄົນລາວຢູ່ນີ້. ແມ່ນໆ ຕາມທີ່ເຮົາຮູ້ມາເລັກໆນ້ອຍໆ ແຕ່ວ່າມື້ນີ້ເຮົາຊິມີໂອກາດໄປພົບພໍ້ກັບຕົວຈິງ ໄປຢ້ຽມຢາມເພິ່ນ. ເອົາ ຕິດຕາມເດີ. ໂອ້ ມາຮອດແລ້ວບັດນີ້ນະ ມາຮອດ. ສະບາຍດີແມ່ຕູ້ ມາຮອດມາເຖິງແລ້ວ ສະບາຍດີ. ພາພີ່ນ້ອງມາຈາກອາເມລິກາມາຢ້ຽມຢາມເດີ. ໂອ້ ສະບາຍດີ ສະບາຍດີ. ມາຈາກໂອລິມເປຍ ວໍຊິງຕັນ ໂອລິມເປຍ ວໍຊິງຕັນ. ມາເຫັນຕົວຈິງແລ້ວບັດນີ້ ມາເຫັນຕົວຈິງເນາະ. ງາມຢູ່ບໍ່ຕົວຈິງ? ໂອ້ ງາມກວ່າຢູ່ໃນຮູບເວີຍ. ໂດຍ ສົມພໍພໍ່ຕູ້ ພໍ່ຕູ້ຈົນບໍ່ໄປໃສ. ບ້ານເພິ່ນກໍງາມເນາະ ງາມຫຼາຍ ເປັນຕາໜ້າຢູ່. ບ້ານມັນກໍມີກົກຂາມ ເປັນຫຼາຍລະ. ເຫັນບໍ່? ໂອ້ ສະລາວກໍກວ້າງຂວາງດີ ໃຫຍ່ດີ. ຄືວ່າເປັນແບບທຳມະຊາດ ແບບຢູ່ທາງນອກຊາວໄຮ່ຊາວນາ. ອາກາດດີໆເດີ. ຂ້ອຍຢູ່ໂອລິມເປຍ. ໂອ້ ໂອລິມເປຍ ໂອລິມເປຍ ໂອລິມເປຍເນາະ ໂອລິມເປຍ ໂອລິມເປຍ. ໂອ້ຍ ເອົາ ມານັ່ງ ມານັ່ງພັກຜ່ອນ. ເອົາ ເພິ່ນມີໂອກາດໄດ້ເວົ້າກັບຕຸພໍ່. ພີ່ນ້ອງໂອລິມເປຍເຮົາ. ຂ້ອຍລະຢູ່ແຕ່ຊີແອດເທິລ ບໍ່ໄດ້ໄປທາງໃດ ຢູ່ແຕ່ຊີແອດເທິລ ຕາໂກມາເທົ່ານັ້ນ. ຫຼານຂ້ອຍກໍຢູ່ແຖວຊີແອດເທິລນັ້ນແຫຼະ. ເຂົາເຈົ້າຮູ້ສູ່ເຈົ້າຢູ່ ຫຼານນັ້ນນະ ເຂົາເຈົ້າໄປຟ້ອນນັ້ນນະ ພວກເຂົາເຈົ້າໄປຟ້ອນນັ້ນນະ. ໂອ້ ຫຼານຊາຍ ລູກສາວນະ. ນັ້ນແຫຼະ ຮູ້ຈັກກັບລູກອັນນ້ອງເມຍຂ້ອຍນັ້ນ. ຍັງວ່າ ເອົາ ຕາມສະບາຍເດີ ຕາມສະບາຍເດີ ຕາມສະບາຍ ຫາກິນນ້ຳກິນໃນ. ບໍ່ເປັນຫຍັງ. ຍັງວ່າມາພໍ້ເພິ່ນລະດຽວນີ້ນະ. ແຕ່ຖາມເບິ່ງສຸຂະພາບເພິ່ນດູເປັນຈັ່ງໃດ. ເຊົາໄວໆເດີ. ມື້ໃດເພິ່ນຊິໄດ້ກັບລະນັ້ນນະ? ເພິ່ນຖາມວ່າມື້ໃດຊິໄດ້ກັບ ມື້ໃດຊິກັບ ສຸຂະພາບເປັນແນວໃດ? ໂອ້ ຍັງດົນເດີ ຍັງດົນເດີ. ກິນເຂົ້າບໍ່ໄດ້ ມັນຊິໄປບໍ່ໄດ້ໄດ໋ນີ້ນະ. ເອີຍ ໃຈເຢັນໆ ຄັນກັບເມືອກ່ອນຊິໄປຢາມດອກ. ຫາຍເລັວໆເດີ ກະວ່າເດືອນ 6 ເດືອນ 7 ຊິກັບ. ຫາຍເລັວໆເດີ. ຫາຍໄວໆ ແລ້ວພໍດີມາລາວ ມາກິນຕຳບັກຫຸ່ງພ້ອມກັນ ປີ້ງປາ. ຢູທູບເບີ ຢູທູບເບີດັງມານຳນົມນີ້ເນາະ. ໂອ້ ສອງພຸ້ນເດ້. ໂດຍ ລຽບຮ້ອຍ ແຊນໂນກັບບ່າວສັກ ບ່າວສັກ ແຊນໂນກໍມາ ແລ້ວກໍມີ ບ່າວແກະອີກ ບ່າວແກະພ້ອມ. ບ່າວແກະພ້ອມ. ຫຼາຍຄົນຢູ່ມື້ນີ້ ແລ້ວກໍຊ່ອງຂອງອັນນາ Love Living in Laos ຊ່ອງຂອງເພິ່ນ. ຊ່ອງປະຕູພໍ ຄົນກຳລັງມີ FC ກຳລັງຕິດຕາມຫຼາຍ. ກຳລັງເຮັດຊ່ອງ ກຳລັງຊິແລ່ນໄປບາບລົງແຫຼະ. ໂອ້ຍວ່າ ຄ່ອຍເອົາລະຕູ້ເອີຍ. ດີແລ້ວ ດີແລ້ວ ຮູ້ຈັກກັນ ຮັກແພງກັນໄວ້ເດີຕູ້ເດີ. ພອດແລນ ໂອຣິກອນ ເມືອຊິໄປຫາເດີ. ແມ່ນແລ້ວ ມາຢາມກັນແດ່ ໄປມາມາຫາສູ່ ມີຫຍັງກໍ ເຫັນເຈົ້າລ່ອງທົ່ວທີບ ບາໂດ. ແມ່ນລະ ລຽບຮ້ອຍ Channel ເດີ. ເລາະໄປເບິດແຫຼະ ເລາະໄປເບິດ. ອັນຊ່ອງຢູທູບເພິ່ນຊື່ຊ່ອງ ຊື່ລຽບຮ້ອຍ ລຽບຮ້ອຍ Channel. ລຽບຮ້ອຍ Channel. ແລ້ວກໍບ່າວສັກກຳລັງຊິຂຶ້ນມາຄຽງຂ້າງບັດນີ້ນະ ບ່າວສັກນັ້ນນະ ຈະໄດ້ຕິດຕາມເພິ່ນ. ໃຫ້ກຳລັງໃຈ ຜູ້ໃດ ຜູ້ນັ່ງຢູ່ພີ້ກໍມີໄດ໋ ເອົາໄດ້ ໄປເວົ້າແຕ່ຜູ້ດຽວຈັກໜ້ອຍກໍບໍ່ໄດ້ລະ ແກະ ຈັ່ງໃດກໍຢ່າລືມບ່າວແກະເຮົາເດີ ອ້າຍນ້ອງຊາຍຜູ້ນີ້ເດີ ສະໜັບສະໜູນກັນ. ໂອ້ ບັດນີ້ນ້ຳເຕັມແລ້ວເດ້ນີ້ ສ້າງລາຍໄດ້ຂັ້ນຕໍ່ໄປ. ບັດນີ້ ມັນມີສອງມື້ ນາງມະນີຈັນເພິ່ນຊິພາເຮົາໄປເລາະ. ພາອ້າຍເພິ່ນໄປເລາະກ່ອນ. ມີປູກຜັກ ປູກ ອັນ ປູກຜັກຫັ້ນແຫຼະ ປູກທາງໜ້າເດ້ອ້າຍ ປູກຜັກ ເຮົາເຮັດເປັນສວນ ເຮັດທາງໜ້າ. ໂດຍ ທາງຫຼັງຫັ້ນມີຄອກໄກ່ອ້າຍເອີຍ. ໂອ້ ຄອກໄກ່ຫວາ? ແມ່ນ ຄອກໄກ່ ຄອກເປັດ ຄອກຫ່ານ. ທາງອັນນີ້ນະ. ຢູ່ໄປແບບນີ້ແຫຼະອ້າຍເອີຍ ວິຖີຊີວິດ. ດອກໄມ້ນີ້ກໍ ສຸດຍອດເລີຍ ບັດແລ້ວກໍມີຄົນມາຊື້ເອົາ. ອັນນີ້ຂອງດອກຫຍັງ? ເຂົາເອີ້ນດອກພຸດ ອັນນີ້ບ້ານເຮົາເອີ້ນດອກພຸດ. ໂດຍ ດອກພຸດບ້ານເຮົາເອີ້ນ. ໂອ້ ສະຫວາດສະເຫວີຍເນາະ ຢູ່ນີ້ເນາະ. ແມ່ນອ້າຍ ສະຫວາດສະເຫວີຍ ມັນແບບຢູ່ແບບບ້ານໆເຮົາດັ້ງເດີມນະນະ. ຢູ່ແບບບ້ານໆເຮົາດັ້ງເດີມ. ແມ່ນ. ຢູ່ໃນເມືອງພັດມີແຕ່ສຽງລົດສຽງຫຍັງເນາະ. ຢູ່ນີ້ພັດມີແຕ່ກົບແຕ່ຂຽດ ໄກ່ ກໍແນວນັ້ນ. ເມື່ອຄືນນີ້ຝົນຕົກຕົວະບໍ່? ຕົກອ້າຍເອີຍ ຕົກຄູ່ມື້ໄດ໋ຊ່ວງນີ້ນະ. ອັນນີ້ບໍ່ແມ່ນກົກບັກກໍບໍ່ນີ້? ບໍ່ ອັນນີ້ອັນກົກຄູນ. ຄູນຫວາ? ໂດຍ ຕົ້ນຄູນ. ອັນແມງຂະໜູນໄດ້ກິນນີ້. ແມງຂະໜູນ. ໂອ້ ດິນເຈົ້າກໍກວ້າງເຕີບຕົວນີ້ນະ. ອັນຍາວອ້າຍ ບໍ່ກວ້າງ ແຕ່ຍາວເຂົ້າໄປ. ໂດຍ ຍາວເຂົ້າໄປ. ເບິ່ງແດ່ ປູກໝາກມ່ວງກະ ອັນນີ້ໝາກມ່ວງຫັ້ນເດ້ ເຈົ້າເອງຫວານີ້? ແມ່ນແຫຼະຫັ້ນເດ້. ໂອ້ ມັນຄືໄປເປັນຟຸມຢູ່ຈັ່ງ ຊີ້ລະ. ແມ່ນ ໝາກມ່ວງມັນກໍເປັນພົວແບບນີ້ແຫຼະອ້າຍ. ແມ່ນຫວາ? ແມ່ນ ມັນຫາບໍ່ດົກໃດ໋. ໂອ້ ອັນຄັນກິນສົ້ມແລ້ວມັນ ໂອ້ ໃບນີ້ໃຫຍ່ດີເນາະ ໃບນີ້ເນາະ. ອັນນີ້ກົກສັກເດ້. ນີ້ໄມ້ສັກ. ແມ່ນ ກົກໄມ້ສັກ ມັນກໍໃຫຍ່. ມັນກໍເປັນຮົ່ມຂອງຕົວຊັ້ນນີ້ນະ. ອັນຮານລົງມັນສູງຫຼາຍ ແລ້ວຮານຢ້ານຟ້າລົງຝົນຕົກ ແລ້ວກໍເລີຍຮານລົງ. ຍາວຫຼາຍໄປເຖິງໃສນີ້? ຜູ້ໃດອ້າຍ ຢາກຮອດຫ້ວຍຜູ້ໃດ ທາງຫຼັງເປັນຫ້ວຍ. ມີຫ້ວຍຫວາ? ແມ່ນແຫຼະ. ຫ້ວຍມີຫຍັງ? ອັນຫ້ວຍນ້ຳທຳມະດານີ້ແຫຼະ ຫ້ວຍໄຫຼລົງໄປພຸ້ນແຫຼະ ນ້ຳແຕ່ລົ້ນຫ້ວຍແລ້ວຈັ່ງມາໜອງເຮົາ. ໂອ້ໂຫ ນ້ຳລົ້ນຫ້ວຍແລ້ວຈັ່ງໄຫຼມາໜອງເຮົາ. ໜອງນີ້ແປວ່ານ້ຳຫ້ວຍເຂົ້າມາຜ່ານໜອງ. ແມ່ນແຫຼະ. ຄືເຮັດໄດ້ດີແທ້. ອັນຜູ້ໃດນ້ຳມັນລົ້ນຫ້ວຍມາ ແລ້ວກໍເຂົ້າໜອງເຮົາເນາະ ເຂົ້າໜອງເຮົາແລ້ວກໍລົງທົ່ງນາບາດນີ້. ໂອ້ ແປວ່າງາມຫຼາຍແບບຊັ້ນນະ. ໂດຍ ແລ້ວປາກໍເຂົ້າມາໃນສະເຈົ້າຫັ້ນ. ແມ່ນແຫຼະ ປາ ປາແບບທຳມະຊາດບໍ່ ຫຼືວ່າປາລ້ຽງ? ທຳມະຊາດສ່ວນໜ້ອຍ ສ່ວນຫຼາຍທຳມະຊາດຫັ້ນມີສາມປາເຂົ້າມາ ມີປາເຂັງ ປາດຸກ ປາຄໍ່ ແຕ່ວ່າສ່ວນຫຼາຍປາເຮົາຊື້ເຂົ້າມາມີແຕ່ປາແນວຄັກໆ ມີປາກົດ ປານິນ ປາເຄິງ ປາສະຫວາຍ ປາໄນ ປາປາກ ແລ້ວກໍປາເຂັງໃບໂພເດ້ອ້າຍ ເອົາເຂົ້າໃສ່. ປາເຂັງໃບໂພມັນໂຕໃຫຍ່ຫວາ? ແມ່ນແຫຼະ ປາເຂັງໃບໂພໂຕໃຫຍ່ເດ້ ໂຕບັກໃຫຍ່ ໂຕລະໂລ ໂລປາຍພຸ້ນໃດ໋. ໂອ້ ຢາກສ່ຳປານິນ. ໂອ້ ສະອາດແທ້ນີ້ນະ ທາງລຸ່ມເຮັດໄດ້ຈັ່ງໃດ ທຳຄວາມສະອາດຕະຫຼອດ. ອັນ ເຮົາອັນຖາງ ຄັນແມ່ນມັນຮົກຫຼາຍ ເຮົາກໍມີຈັກຕັດຫຍ້າເນາະ ເຮົາກໍມາຫາຕັດຫຍ້າ. ແຕ່ລະກໍແບບນີ້ແຫຼະ ຄັນໄກ່ ເຮົາມີໄກ່ຫຼາຍ ມັນກໍຊິບໍ່ມີຫຍ້າອ້າຍ ເພາະວ່າໄກ່ມັນສັບກິນຫຍ້າເດ້. ໂອ້ ໄກ່ມັນຫາເຄ່ຍກິນ. ຫຼັງບ້ານເຈົ້າເປັນຕາຢູ່ ເປັນຕານັ່ງຫຼິ້ນ ເພາະວ່າມັນ ແມ່ນ ແປນທາງລຸ່ມລະ ທາງເທິງມັນເປັນຮົ່ມໃຫ້ເຮົາຢູ່. ແມ່ນ. ຫຼືວ່າເອົາເປມາແຂນໃສ່ຕົ້ນນັ້ນຕົ້ນນີ້ ແລ້ວກໍນອນເລີຍ. ເປຫາແຈ້ນັ້ນແຈ້ນີ້ຢູ່. ໂອ້ ໃສ່ເປນອນ ແໝ ເວົ້າແລ້ວກໍບໍ່ຜິດເຫັນບໍ່? ອັນນີ້ກໍຕົ້ນໄຜ່ນີ້ບໍ່ ຕົ້ນໄຜ່ລ້ຽງນ້ອງບໍ່ ຫຼືຕົ້ນໄຜ່? ອັນ ບໍ່ແມ່ນກົກລ້ຽງນ້ອງໄດ໋ ອັນໜໍ່ໄມ້ສັງໄພ. ໄມ້ສັງໄພເນາະ. ແມ່ນ ໜໍ່ໄມ້ສັງໄພ. ຝົນຫາກະຕົກ ຈົນວ່າຝົນຕົກຮຶມໆ ແລ້ວມັນຊິ ໄດ້ຍິນສຽງແມງໝຽງຮ້ອງ ແມ່ນແມງໝຽງກໍແມງ ອັນແມງອີແດ່ ແມງຈັກຈັ່ນແດ່. ສ່ວນຫຼາຍກໍຊິເປັນຈັກຈັ່ນ. ໂອ້ ຈັກຈັ່ນ. ແມ່ນ. ອັນເຈົ້າຢູ່ໃນຄັນແມງຈັກຈັ່ນຫຼາຍ ເຈົ້າເອົາໄຂ່ມັນໄດ້ບໍ່? ເຮົາບໍ່ເຫັນຊ້ຳໄຂ່ມັນ. ແມ່ນ ໄດ້ຍິນແຕ່ເຂົາເວົ້າວ່າຈັກຈັ່ນ ຈັກຈັ່ນໄຂ່ມັນ ແຕ່ເຮົາບໍ່ເຄີຍເຫັນຊ້ຳນີ້ນະ. ໂອ້ ດິນເຈົ້າໄປເຖິງພຸ້ນຫວານີ້ນະ? ພຸ້ນລະອ້າຍ ຮົ້ວເດ້. ຮົ້ວນັ້ນນະ. ໂດຍ. ໂອ້ ເພິ່ນເຮັດຮົ້ວແລ້ວກໍພໍດີເມືອໃສ່ຊະ. ຕູ້ພໍ່ເຮັດຫວາ? ເພິ່ນນັ້ນແຫຼະເຮັດເອງ ກັບສອງຜົວເມຍ ພາກັນເຮັດຂະມຸກຂະມຸມ. ດຸເນາະຊະເນາະ. ໂອ້ຍ ຄັນລາວຢູ່ນະ ລາວບໍ່ໄດ້ເຊົາ ແບກຈົກແບກຫຍັງເລາະຄັນນາຢູ່. ສຽງກົບຂຽດຮ້ອງກໍແບບທຳມະຊາດ. ແມ່ນໆ ທຳມະຊາດນະ. ຫັ້ນເດ້ ນ້ຳຫ້ວຍລົ້ນອອກມາເດ້. ໂອ້ ນ້ຳຫ້ວຍຢູ່ນີ້ເນາະ. ແມ່ນແຫຼະ. ລົ້ນອອກມາ ມັນກໍ ໂອ້ ມັນກໍເປັນ ມັນໄຫຼຢູ່ນີ້. ແມ່ນແຫຼະອ້າຍ. ໂອ້ ງາມຫຼາຍ ງາມຫຼາຍ ເຫັນບໍ່? ນ້ຳຫ້ວຍແບບນີ້ແຫຼະອ້າຍ. ຫັ້ນເດ້ ສຸດເລີຍນີ້ນະ. ອັນມັນລົ້ນອອກມາ. ຄັນເວລາມັນຕົກແຮງໆນີ້ ມັນອອກມາເຖິງພີ້ບໍ່? ເຖິງຮອດພີ້ບໍ່? ເຖິງ ເຖິງ ບໍ່ຮອດພີ້ ມີແຕ່ລົງແຕ່ໄຮ່ນາເລີຍ ຊັດໄປສອງສາຍເລີຍເດ້. ປາກທໍ່ຕົວນັ້ນຕົວນີ້. ບັດນ້ຳຫຼາຍໆ ມີປາບໍ່? ມີແຫຼະອ້າຍ ມີ. ອໍ ຄືມື້ວານນີ້ແຫຼະ ເຫັນບໍ່ ເຂົາເຈົ້າຫວ່ານແຫໃນໄຮ່ນາ. ອ້າວ ມື້ວານນີ້ຫວ່ານແຫເລີວະ? ຫວ່ານແລ້ວເດ້ ມື້ວານຫວ່ານໃນໄຮ່ນາເດ້. ເຂົາວ່າຝົນຕົກແລ້ວມີປາເລີຍ ແມ່ນ ມີນາມີປາ. ບໍ່ແມ່ນປາອອກຈາກສະເຈົ້າ? ເຮີ ປາຂາວ. ປາຂາວບໍ່? ປາຂາວ ໜອງເຮົາບໍ່ມີປາຂາວ. ອໍ ອັນນີ້ຊ່ຳ 2 ນິ້ວ 3 ນິ້ວ. ວານເຂົາໄດ້ 2-3 ໂລ ຈົນເຂົາໄດ້ກ້ອຍຊຸມກັນວານນີ້ ເຮືອນຫຼັງນະ. ໂອ້ ເຮົາຫັ້ນໄດ້ປາເກາະ ໄດ້ອັນນັ້ນ ໄດ້ປາດຸກກັບປາຄໍເຮົາຫາ ມັນບືນນີ້ ຫາເກັບຫອຍເກັບປູ ພໍໄດ້ກິນຢູ່ໃດ໋. ພໍໄດ້ແລ້ວແລງແລ້ວເພນຢູ່. ໂອ້ ສະນີ້ງາມຫຼາຍເນາະ ເຮັດໄດ້ດີເນາະ. ໂດຍ ເຮົາກໍເຮັດກັນຂີ້ເຫຍື້ອກັນຫຍັງ. ບັດຍາມເຫັດປວກກໍພໍໄດ້ເກັບໄດ້ ເຫັດປວກກະ ເຈົ້າກັນຂີ້ເຫຍື້ອໄວ້ນີ້. ແມ່ນແຫຼະ ກັນຂີ້ເຫຍື້ອອ້າຍ. ໂອ້ ຄົນປາບ່ອນຫຼາຍເດ້. ແມ່ນແຫຼະ ປາຫຼາຍ. ອັນຄັນເພິ່ນໃຫ້ຂາຍກໍບໍ່ອຶດແຕ່ຜູ້ເອົາ ເພິ່ນບໍ່ໃຫ້ຂາຍ. ຂາຍປາໃນໜອງນີ້. ແມ່ນ. ໂອ້ ແລ້ວເຮົາໃສ່ເບິ່ງຮູບໃນໂທລະສັບນະ ເອົາຂຶ້ນເທື່ອໜຶ່ງເທື່ອລະ 10-20 ໂລພຸ້ນ. ວະ ແຕ່ເພິ່ນບໍ່ໃຫ້ຂາຍ ມັນໄຂ່ ເອົາຂຶ້ນຂາຍເລີຍ. ເຈົ້າເຮັດຮົ້ວໄວ້ແລ້ວກໍເຮັດຕາໜ່າງໄວ້ ເພາະວ່າຊັ້ນປາມັນອອກ. ແມ່ນ ເຮົາຢ້ານປາອອກ. ຄັນບໍ່ ເຮົາບໍ່ເຮັດແບບນັ້ນນະ ປາເຮົາຊິບືນອອກເດ້ ເສຍດາຍປາ. ສະຫຼາດ ຈ້າງຄົນມາເຮັດໃຫ້ ຄັນເພິ່ນຢູ່ຍັງວ່າເຮັດເອງ. ອັນນີ້ເຈົ້າຊິເຮັດຫຍັງຊິນີ້? ໂອ້ຍ ກໍວ່າຊິປຸກເຮືອນອີກຫັ້ນແຫຼະ. ໂອ້ ແບບວ່າ ເຮັດອີກຫວາ? ແບບວ່າເຮັດເຮືອນແບບພີ່ນ້ອງມາ ຄືແບບຄືອ້າຍຄືຫຍັງມານີ້ນະ ຊຸມແຊວກັນນັ່ງໃນຮົ່ມແມ່ນຫຍັງຫັ້ນນະ. ອັນນີ້ແຜນການຂອງໃຜລະ? ຂອງການພໍ່ຕູ້ພໍ່ຫັ້ນແຫຼະ. ພໍ່ບໍ່? ໂດຍ ວ່າຊິເຮັດເປັນສາລານີ້ນະ ເຮັດອອກໄປ ເຮັດນັ່ງ ພີ່ນ້ອງປ້ອງປາຍມາ ແລ້ວກໍເຮັດນັ່ງກິນເຂົ້າກິນຫຍັງກັນ ໃສ່ຕາໜ່າງກັນຍຸງກັນແມງວັນແມ່ນຫຍັງຫັ້ນນະ. ມັນເຢັນດີເດ້ທາງຫຼັງນີ້. ຢູ່ນີ້ດົນໄປແລ້ວຢູ່ນີ້? ໂອ້ 2 ປີປາຍແລ້ວໄດ໋. 2 ປີປາຍແລ້ວ. ໂດຍ FC ກໍຮູ້ເຈົ້າຫຼາຍ ແລ້ວກໍວັນນີ້ກໍເຄີຍເຫັນຄລິບເຈົ້າຢູ່ກັບຕູ້ພໍ່. ໂດຍ ແລ້ວກໍມີພວກຄົນບ້ານນອກບໍ? ໂດຍ ລາດໃຈດີກໍມາ. ໂດຍ ອັນເຈົ້າແຕ່ງງານກັບຕູ້ພໍ່ດົນປານໃດລະ? ໂອ້ ແຕ່ 2017 ໄດ້. ແຕ່ 2017 ພຸ້ນນະ. ໂດຍ ຄັນແມ່ນລູກຍັງນີ້ແມ່ນໃຫຍ່ແລ້ວ ແຕ່ວ່າເພິ່ນບໍ່ຍັງ. ໂອ້ ເພິ່ນເສຍຄາທ້ອງ. ໂອ້ ເສຍໃຈນຳເດີ. ໂດຍ ແຕ່ ໂອ້ ຄັນເພິ່ນຍັງນີ້ກໍຫຼາຍປີແລ້ວເນາະ. ແຕ່ວ່າເພິ່ນບໍ່ຍັງ ເພິ່ນບໍ່ຢູ່ນຳເຮົາ. ໂດຍ ເຈົ້າເປັນຄົນທີ່ໃສຊັ້ນນະ? ສະຫວັນນະເຂດ. ສະຫວັນນະເຂດ. ໂດຍ ແລ້ວຕູ້ພໍ່ໄປພໍ້ເຈົ້າໄດ້ຈັ່ງໃດ? ກໍຄົນສະຫວັນນະເຂດ. ຕູ້ພໍ່ຄົນສະຫວັນນະເຂດ. ກົກປາຍສາເຫດຫັ້ນແບບນີ້ເນາະ ພໍ່ຕູ້ພໍ່ຫັ້ນ ແມ່ເຮົາ ຕອນແມ່ເຮົາຍັງນ້ອຍນະ ແມ່ເຮົາໄປເອົາລູກເອົາຫຼານໃຫ້ພໍ່ຕູ້ພໍ່ ລູກຂອງເອື້ອຍເພິ່ນນະເດ້. ໂອ້ ເພາະວ່າພໍ່ຕູ້ພໍ່ເປັນຄົນບ້ານໂພນທາດໂພນ. ແລ້ວບາດນີ້ຫຼັງຈາກວ່າເປັນຄົນບ້ານໂພນທາດໂພນ ແລ້ວໄຟໄໝ້ບ້ານໂພນເປິງນະ ເພິ່ນວ່າໄຟລິງ ລິງອັນເຂົາຫຼິ້ນລະຄອນລິງຢູ່ບ້ານໂພນ ແລ້ວລິງຈັບອັນໄມ້ຄ້ອນໄຟຂຶ້ນຫຼັງຄາເຮືອນ. ໂອ້ ໂອເຄ ເຮືອນຢູ່ບ້ານນອກເນາະ ເຮືອນທີ່ໆກັນເນາະ. ແລ້ວໄໝ້ເບິດໝູ່ບ້ານເລີຍ. ແລະພໍ່ແມ່ພໍ່ຕູ້ພໍ່ລະພາລູກຫັ້ນອົບພະຍົບເຂົ້າມາຢູ່ໃນເມືອງສະຫວັນ. ໂອ້ ຢູ່ໃນເມືອງສະຫວັນ ບາດນີ້ແມ່ເຖົ້າເຮົານີ້ພັດອັນຢູ່ບ້ານດຽວກັນກັບອັນໂຕທີ່ວ່າເພິ່ນອົບພະຍົບໄປຫາ. ແລ້ວກໍເປັນຮັກແພງກັນແຫຼະ ເພິ່ນໄດ້ລູກຫຼາຍ ເອື້ອຍອັນຂອງພໍ່ຕູ້ພໍ່ນະ. ເອື້ອຍສາວເພິ່ນນະ ໄດ້ລູກຫຼາຍແລ້ວ ແມ່ເຮົາເລີຍບໍ່ໄດ້ເຮັດຫຍັງ ບໍ່ໄດ້ເຂົ້າໂຮງຮ່ຳໂຮງຮຽນເນາະ. ທຸກຍາກຫັ້ນນະ. ຄອບຄົວພໍ່ຕູ້ພໍ່ພັດໄຄແດ່ ແລ້ວກໍເລີຍໄປລ້ຽງລູກໃຫ້ປ້າຫັ້ນ. ແລ້ວກໍນະ ພໍ່ຕູ້ພໍ່ກໍເຫັນແມ່ເຮົາແຕ່ຍັງນ້ອຍໆພຸ້ນແຫຼະ. ໂອ້ ອັນເຫັນແມ່ຍັງນ້ອຍໆ ແມ່ເຖົ້າຫັ້ນ ແມ່ເຖົ້າເອີ້ນລູກເຂີຍນະ ເອີ້ນອ້າຍ. ໂອ້ ເພິ່ນແກ່ກວ່າແມ່ເຖົ້າຢູ່ແລ້ວ. ແມ່ນ ແກ່ກວ່າແມ່ເຖົ້າແຫຼະ. ອັນນີ້ ແມ່ເຖົ້າມີແຕ່ 60 ປາຍໜຶ່ງນັ້ນນະ. ບໍ່ກ່ຽວນະ ເພາະວ່າບຸບເພສັນນິວາດເນາະ ບໍ່ວ່າມັນຊິອາຍຸອານາມມັນກໍບໍ່ສຳຄັນ ຄືວ່າລະ ມັນສຳຄັນທີ່ວ່າໝ່ອງທີ່ວ່າຈິດໃຈແບບຄູ່ຮັກຂອງເຮົາເດ້. ແມ່ນ ອັນນີ້ມັນເປັນຄູ່ຊີວິດ. ໂດຍ ແລ້ວເພິ່ນກໍໄດ້ອັນມາສະຫວັນເນາະ ມາຫຼາຍປີ 2017 ບໍ ປີ 2017 ເພິ່ນມາປະເທດລາວ ພໍດີມາເຫັນເຮົາ ແລ້ວກໍເພິ່ນກໍວ່າມາຫຼິ້ນມາຖາມຂ່າວນຳແມ່ເຮົາ. ວ່າແນວນັ້ນແນວນີ້ ກໍເຮົາກໍພັດເປັນແມ່ຮ້າງລູກໜຶ່ງເນາະ ມີລູກຕິດລູກໜຶ່ງ ກໍເລີຍເວົ້າຫຍອກເພິ່ນວ່າ ໂອ້ຍ ຫາຜົວໃຫ້ເຮົາແດ່ພໍ່ເຖົ້າເອີຍ ວ່າ. ອັນເຖົ້າກໍເອົາເດີ ຄະແນນເງິນເຕັມຖົງ ເຮົາວ່າ. ສູງຍາວອາດຫຼາດ ເງິນບໍ່ມີເຮົາກໍບໍ່ເອົາເດ້ ເຮົາວ່າ. ແມ່ນແຫຼະ ຄັນເຖົ້າກໍໃສ່ລໍ້ເຂັນມາ ມີເງິນເຕັມຖົງ ເຮົາກໍຊິໃສ່ຂີ້ລ້າງນ້ຳເອົາ ເຮົາກໍວ່າແນວນີ້ເນາະ. ໂອ້ຍ ເພິ່ນວ່າຊິຍາກຫາຫຍັງ ເພິ່ນວ່າ ເອົາເຈົ້າຂອງຜູ້ເວົ້າເອງນີ້ແຫຼະ ເພິ່ນວ່າ. ບໍ່ໄດ້ ເຮົາວ່າ ຫາສາກ່ອນ ຄັນບໍ່ໄດ້ຈັ່ງຄາຜົວຊື້ ເຮົາກໍວ່າແນວນີ້ແຫຼະ. ເພິ່ນກໍເມືອໄດ້ 2 ເດືອນບໍ ຫຼັງຈາກມາ 2017 ເມືອ 2 ເດືອນ ກັບໄປອາເມລິກາ ກັບເມືອອາເມລິກາ. ມາ ມາກໍພໍດີມາເອົາກັນເລີຍ. ໂອ້ ແຕ່ 2017. ແມ່ນ. ໂ ໂອ້ ແລ້ວກໍໄດ້ລູກຜູ້ໜຶ່ງ ກໍຖືວ່າບໍ່ໃຫຍ່ນຳກັນ. ແມ່ນ ບໍ່ໃຫຍ່ຊ້ຳ. ກໍເລີຍວ່າ ສູ່ຄົນກໍສູ່ມີລູກ ແລ້ວເພິ່ນກໍເຖົ້າແລ້ວ ເພິ່ນກໍບໍ່ຢາກແຂງແຮງແດ່ເນາະ ເພິ່ນເປັນພະຍາດຫອບຫືດ ພະຍາດປະຈຳໂຕເພິ່ນນະ. ກໍຊິພົບພະຍາດອັນມະເຮັງຕັບນີ້ຫັ້ນ ກໍຍ້ອນວ່າພາເພິ່ນໄປກວດຫອບຫືດ. ເຮົາລະບໍ່ສຸດບໍ່ຫຍັງ ວ່າເປັນຫອບຫືດ ບໍ່ຢາບໍ່ເຊົາແທ້ ກໍເລີຍວ່າ ໄປພໍ່ ຂ້ອຍຊິພາເຈົ້າເຂົ້າຂອນແກ່ນ ໄປເຊັກບ່ອນສູນໃຫຍ່ໂລດ ເປັນຫຍັງມັນກໍສະບາຍວ່າ. ບັດໄປພັດບໍ່ແມ່ນຊະຫອບຫືດນະ ບາດນີ້ມັນເລີຍເປັນເນື້ອງອກໃນຕັບ ບາດນີ້ໝໍລະວ່າ 20 ເຊັນແຫຼະ. ໂອ້ ຄັນແມ່ນປຽບທຽບໃສ່ອັນໄຂ່ຫ່ານກໍສ່ຳໄຂ່ຫ່ານເນາະ. ໂອ້ ໝໍວ່າເປັນຫຼາຍປີ ບໍ່ໄດ້ເຊັກສຸຂະພາບຈັກເທື່ອ ບໍ່ ລາວວ່າແນວນີ້ແຫຼະ. ແລ້ວກໍເລີຍເອົາໄປພົບເຫັນແລ້ວ ຈັ່ງວ່າຕົກໃຈ ຈັ່ງວ່າລົງເລີຍ. ໂອ້ ກໍຈັ່ງວ່າມີຫຼາຍໆຄົນທີ່ວ່າເບິ່ງຊ່ອງຂອງເຈົ້າ ແລ້ວກໍເຈົ້າເປັນຄົນທີ່ແບບຈິງໃຈວ່າຊັ້ນໄປ ຈິງໃຈກັບທຸກຂໍ້. ເອົາ ແທ້ວ່າໄລຍະໜຶ່ງອັນນ່າ ໄປເຫັນຄລິບຂອງເຈົ້າຈົນແຖຫົວກໍແບບຊີ້ລະ. ແມ່ນ. ເປັນຫຍັງຈຶ່ງແຖຫົວ ເພື່ອຫຍັງ? ອັນ ເພື່ອເຮົາຊິແຖຫົວເນາະ ໜຶ່ງມາ ຄວາມເຊື່ອຂອງສາສະໜາພຸດຂອງເຮົານະເນາະ ອັນຜົວກໍບໍ່ຢູ່ດີແດ່ ແລ້ວກໍອຸກມົກອຸກໃຈ ຈັກຊິເຮັດແນວໃດແຫຼະ ເຮົາກໍເລີຍບໍ່ມີທາງເພິ່ງເນາະ ກໍເລີຍວ່າໄປເສີບເພິ່ງຄຸນພະພຸດ ພະສົງ ພະທຳ ກໍເລີຍວ່າໃຫ້ຜົວຊ່ວງເຊົາໄວໆເດີ ວ່າໃຫ້ເມືອແລ້ວກໍກິນຢາຫຍັງກໍໃຫ້ຖືກ ໃຊ້ຢາຫຍັງກໍໃຫ້ເຊົາ ໃຫ້ໄຄຫັ້ນນະ. ຄັນວ່າບໍ່ດີບໍ່ເຊົາກໍໃຫ້ໄຄ ບໍ່ໃຫ້ທໍລະມານ ແລະຊິອັນບວດ. ໂອ້. ບວດແທນບຸນແທນຄຸນພະພຸດທະເຈົ້າຫັ້ນນະ. ບວດແທນບຸນແທນຄຸນພໍ່ເກົ່າແມ່ຫຼັງເພິ່ນ ເພິ່ນບໍ່ມີອັນໂອກາດຊິໄດ້ປະຕິບັດໃຫ້ ເຮົາຜູ້ເປັນເມຍນີ້ຂໍປະຕິບັດແທນເພິ່ນຊະ. ເຮົາຍັງໜຸ່ມຍັງນ້ອຍແດ່ ແລ້ວເພິ່ນກໍເຖົ້າແລ້ວ ກໍເລີຍວ່າປະຕິຍານຕົນນັ້ນ ຊິໄປປະຕິບັດໃຫ້ 9 ມື້ ວ່ານີ້ນະ. ກໍເລີຍວ່າໄປປົງຊະ ຜູ້ໃດກໍວ່າ ໂອ້ ຄືແຖວ່າ ແຖແລ້ວ ເອົາວ່າ ໂຫຼນແຕ່ຜົມ ໂຫຼນແຕ່ຫົວໃຈ ບໍ່ໄດ້ໂຫຼນ ແມ່ນ ກະຢ່ານະ. ຈັ່ງວ່າມີ FC ເຈົ້າເຂົ້າມາເບິ່ງ ກໍຕິດຕາມ ເພາະວ່າເຈົ້າ ໂດຍ ຄວາມຈິງໃຈຂອງເຈົ້າ ໂດຍ ຮັກແທ້ດ້ວຍຄວາມຈິງໃຈ. ກໍເລີຍວ່າຕັດສິນໃຈໄປປົງຜົມຊະ ແລ້ວກໍຫຼັງຈາກເຮົາໄປບວດໄດ້ອອກມາ ແລ້ວກໍຄືແນວນີ້ແຫຼະ ສຸຂະພາບເພິ່ນ ນັ້ນລະ ກໍເປັນກຳລັງໃຈ ໂດຍ ເປັນຢາໜຶ່ງສຳລັບຕຸພໍ່ອີກ ແມ່ນ ເພາະວ່າຢຽວຢາພ້ອມ ແລ້ວກໍຄວາມເຊື່ອຖືໃນສາສະໜາພຸດຂອງເຮົາ. ແມ່ນ ແລ້ວກໍດີຂຶ້ນຫຼາຍເດ້ ຄືອ້າຍເຫັນຫັ້ນແຫຼະເນາະ. ຈັ່ງວ່າ ໂດຍ ຈິງໃຈ ຈົນວ່າໝູ່ຄູ່ແຖວເມືອງອາເມລິກາຈົນຊອກຫາ ຢາກມາຢ້ຽມຢາມຖາມຂ່າວ. ໂດຍ ນີ້ແຫຼະ ຄວາມຮັກ ສາທຸ ຂອບມົກຂອບໃຈຫຼາຍ FC ໄດ້ໄປໄດ້ມາກໍມາແວ່ມາຢາມເດີ ຄືນັ້ນນີ້ແຫຼະ ມາກິນເຂົ້າກິນນ້ຳຊຸມແຊວກັນນີ້ແຫຼະ ປະເພນີລາວເຮົາເນາະ. ເຫັນໜ້າກັນບໍ່ມີຫຍັງ ມີແຕ່ກິນເຂົ້າກິນຫຍັງ ຖາມຂ່າວຖາມຄາວກັນ. ກະວ່າຕຸພໍ່ນີ້ ກະວ່າຄິດວ່າລາວຊິໄດ້ກັບມາອີກດົນປານໃດ? ອັນເພິ່ນວ່າເດືອນ 7 ເພິ່ນຊິມາ ເພິ່ນຢາກມາເດືອນ 7 ໃຊ້ຢາເບິດຫັ້ນ ທຳອິດວ່າຊິໃຊ້ເບິດເດືອນ 6 ບັດນີ້ໝໍລາວວ່າໃຊ້ຢາເບິດເດືອນ 6 ແລ້ວຊິເຊັກສະແກນ ເຮັດທຸກຢ່າງຄືນໃຫ້ ເຊັກຄືນໃຫ້ເບິ່ງວ່າ ຄັນບໍ່ມີຫຍັງໄດ້ກໍມາໄດ້ ເພິ່ນວ່າ. ໜ້າຈະໂອເຄ. ແມ່ນແຫຼະ ເພິ່ນກໍວ່າຟັງເບິ່ງ ຄັນຍັງໄດ້ມາແທ້ໆ ແມ່ນເດືອນ 9 ໄປ ເພິ່ນວ່າ ເພິ່ນຄາດວ່າ ຄືອ້າຍເຫັນສຸຂະພາບເພິ່ນແຫຼະ ແນວນີ້ເນາະ. ເບິ່ງລາວກໍໄຄໄດ້ລະ. ແມ່ນ ໄຄແດ່ ກິນເຂົ້າໄດ້ຫຼາຍ ນອນຫຼັບ. ໄດ້ລະ ນັ້ນລະ. ແມ່ນ ກໍຍັງວ່າ ຂອບມົກຂອບໃຈ FC ຜູ້ໃດກໍເຫັນຕອນວ່າໄປສົ່ງຜົວຂຶ້ນຍົນນັ້ນແຫຼະ. ແມ່ນ ແມ່ນ ກໍຈິງໃຈອີ່ຫຼີ ໂອ້ ຜູ້ນີ້ບໍ່ທຳມະດາເດ້ ຈິງໃຈແທ້ວ່າ. ໂດຍ. ຄືວ່າເພິ່ນໝາຍຊິເພິ່ນມັກບໍ່ ຕຸພໍ່ມາຢູ່ ເພິ່ນມັກບໍ່ ມັກຢູ່ແບບຈັ່ງຊີ້? ສຸດຍອດ ສຸດຍອດບໍ່ນີ້? ສຸດຍອດ. ດອນຕອນຫຍ້າ ບັນຍາກາດ. ເຮັດຮົ້ວກໍພາກັນເຮັດ ສອງຜົວເມຍ ຜູ້ເລາະເຮັດໄປພຸ້ນ ເລາະ ມີແຕ່ເພິ່ນເບິດຫັ້ນແຫຼະ. ເຈົ້າກໍເຮັດຊ່ອຍລາວ ລາວກໍເຮັດນຳເຈົ້າ. ອັນນີ້ໄກ່ເນາະ. ແມ່ນ ອັນນີ້ຄອກໄກ່. ຄອກໄກ່ກໍບັກຫຼາຍໆ. ຄອກເປັດລະຢູ່ໂຊນນີ້ ຄອກເປັດ. ໂອ້ ມີເປັດອີກຫວາ? ແມ່ນ ມີເປັດ ມີຫ່ານ ອັນນັ້ນດອກກໍຊິໄດ້ກັນນະ ກັນສ່ຳວ່າພີ່ນ້ອງກັນເອງເນາະ. ກໍວ່າເປັນພີ່ນ້ອງກັນເອງ. ແມ່ນແຫຼະ. ພີ່ນ້ອງກໍບໍ່ເປັນຫຍັງ ພີ່ນ້ອງກໍ ໂດຍ. ມີຫຼາຍໆຄົນທຸກມື້ນີ້ ເຂົາເຈົ້າເອົາພີ່ນ້ອງມາເປັນ ໂດຍ. ຄອບຄົວເດ້ ສ້າງຄອບຄົວ. ອັນນີ້ຫ່ານເອິບອາບ ເອິບອາບຢູ່. ມີຫ່ານ. ອັນຕົ້ນມະຂາມຫວານອ້າຍ ຕົ້ນນີ້. ຫວານ ນີ້ເພິ່ນມີຫ່ານ. ນັ້ນເດ້. ແກວກ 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 ມີເປັດ ເປັດ ມີຫ່ານ. ເອົາເປັດກັບຫ່ານໃສ່ນຳກັນໄດ້ບໍ່? ໄດ້ອ້າຍ. ໃສ່ນ້ຳປະປາຄືໃສ່ນ້ຳ ບໍ່ ນ້ຳບາດານໄດ້. ອັນນີ້ເຮົາໃສ່ອັນທາງນອກບໍ່ ອັນຫ້ອງນ້ຳນີ້? ແມ່ນ ຫ້ອງນ້ຳນອກໂຕນີ້. ແຕ່ວ່າພຸ້ນ ບ່ອນເຮົາເຈາະສ້າງ. ໂອ້ ເຈາະສ້າງພຸ້ນ. ແມ່ນແຫຼະ ມັນຈັ່ງໄກກັບບ່ອນເຮົາຢູ່ແດ່. ໃຫ້ຕຸພໍ່ເຊົາໄວໆເນາະ. ໂດຍ ໃຫ້ຊ່ວງໃຫ້ເຊົາໄວໆ ເຊົາໄວ ໆເດີ ກິນແກງໜໍ່ໄມ້ນຳກັນ FC ເອີຍ. ຕຸພໍ່ເດີ. ໂດຍ. ນີ້ລະ ມາຫຼິ້ນນຳນາງມະນີຈັນ ສຸດທີ່ຮັກຂອງເຈົ້າ. ນີ້ລະ ລາວກະນອນ ພາວະນາໃຫ້ທຸກມື້ວ່າຊັ້ນໄປ. ແມ່ນ ຢາກໃຫ້ເຊົາ ຢາກໃຫ້ດີຫາຍ ຢາກໃຫ້ກັບມາ ໃຫ້ໄດ້ມາໄວໆ ມາໄວໆເດີ. ຄັນຕູ້ພໍ່ມາແລ້ວກໍຢ່າລືມສົ່ງຂ່າວຫາລຽບຮ້ອຍເດີ. ຊິມາຫຼິ້ນນຳ. ຄັນເມືອທັນກໍຊິຍາມຢູ່ພຸ້ນລະ. ໂດຍ ແມ່ນບໍ່? ເພິ່ນກໍຄືຊິບໍ່ໄດ້ມາງ່າຍດອກອ້າຍເອີຍ. ນີ້ກໍຢູ່ບ້ານໂຄກສີວິໄລ ເມືອງໄຊທານີ ຕໍ່ໜ້າເຮືອນນາງມະນີຈັນ ເປັນເມຍຂອງຕູ້ພໍ່. ຄືວ່າລະ ຕູ້ພໍ່ດຽວນີ້ເພິ່ນກໍໄປປົວໂຕຢູ່ຊີແອດເທິນ ອາເມລິກາພຸ້ນ. ອັນນີ້ກໍບ່ອນຢູ່ເພິ່ນ ເພິ່ນມາສ້າງສາພັດທະນາຢູ່ນີ້ ຢູ່ລາວນີ້. ກໍຍ້ອນວ່າສຸຂະພາບຂອງເພິ່ນ ເພິ່ນຍັງໄດ້ກັບໄປ. ກະນາງມະນີຈັນກໍພາເຮົາເລາະເບິ່ງດິນບ່ອນນັ້ນບ່ອນນີ້ຂອງສວນເພິ່ນ ໃນອັນນ່າ ຊັບສົມບັດເພິ່ນກະເປັນຕາໜ້າຢູ່ ງາມຫຼາຍ. ເພິ່ນເຮັດໄດ້ດີສົມຄວນ ປັບປຸງທັງຫຼັງບ້ານ ໜ້າບ້ານ ຕົ້ນໝອກຕົ້ນໄມ້ ສະປາ. ຄືວ່າບ້ານລາວນີ້ກະແປະໆກັບບ້ານທ່ານາກ ເມືອງໄຊທານີ ນະຄອນຫຼວງວຽງຈັນ ກະເລກ 13 ໃຕ້ ຄັນມາກໍໄດ້ບໍ່ໄກປານໃດ ປະມານຫຼັກ 21 ນີ້ແຫຼະ. ເຮັດລະໂມກມັນແພງເດ້ ໂລໜຶ່ງ 500,000 ຢູ່. ເອົາ ບ່າວແກະ ສະບາຍດີເດີ. ມານີ້ໄດ້ 5 ເດືອນບໍ່ເຈົ້າ? 5 ເດືອນ. 5 ເດືອນ ປັບໂຕໄດ້ແລ້ວຕິ? ມັນກະຈັກໜ້ອຍ ໜ້ອຍນິດດຽວ. ທາງຊີວິດຈິດໃຈເປັນແນວໃດ? ມັນກະສະບາຍໜ້ອຍໜຶ່ງ. ສະບາຍໜ້ອຍໜຶ່ງ. ແມ່ນ. ອໍ. ອຶດອັດໜ້ອຍໜຶ່ງ ເຮົາມາບໍ່ມີຫຍັງເດ້. ບໍ່ເຄີຍມາເມືອງລາວຈັກເທື່ອ. ມາເທື່ອແລກ ເຮົາກະຊິລະຄ່ອຍເປັນຄ່ອຍໄປ. ຄ່ອຍເປັນຄ່ອຍໄປ. ເອົາ ສູ້ໆເດີນ້ອງຊາຍ. ເປັນຈັ່ງໃດບ່າວສັກ ເຮົາມາຢາມນ້ອງມະນີຈັນມື້ນີ້ມີຄວາມຮູ້ສຶກແນວໃດ? ໂອ້ ກັນ ມະນີຈັນ ບໍ່ໄດ້ເຫັນເພິ່ນດົນແລ້ວ. ນ້ອງມະນີ ພາອ້າຍເພິ່ນຍັງວ່າຢາກມາເຫັນໜ້າ. ເພິ່ນກໍຕຽມອາຫານການກິນໄວ້ຖ້າເຮົາໄດ້ມື້ນີ້ເນາະ. ແມ່ນ. ເຮົາກໍພູມໃຈດີໃຈນຳເດີນ້ອງມະນີຈັນເດີ. ໂດຍ ຂອບຄຸນ ຂອບໃຈ. ອາຫານການກິນມື້ນີ້ເພິ່ນກໍມີແກງໜໍ່ໄມ້ ມີເຂົ້າເຈົ້າ. ເບິ່ງແກງໜໍ່ໄມ້ວຽງຈັນກັບໄທໃຕ້ບໍ່ຄືກັນເດີ. ແລ້ວກໍມີປີ້ງຊີ້ນໝູ ແລ້ວກໍມີປີກໄກ່ ແຈ່ວບັກເຜັດ ບັກເຜັດຂົ້ວເນາະ ບ້ານເຮົາເນາະ. ໂອ້ ໜ້າກິນເດີມື້ນີ້ເດີ. ມີແຕ່ອາຫານແຊບໆ ອາຫານ ມີແຕ່ອາຫານແຊບ ໆ ຕາມທຳມະຊາດແລ້ວຈັ່ງຊີ້ ຕາມທຳມະຊາດ. ເພິ່ນກໍເປັນຍັງບາບີຄິວ ຍັງແບບເມກາຢູ່ ຕົວນີ້ກໍນະ. ມາຫຼາຍໆແດ່ ແກງໜໍ່ໄມ້ມັນເບິດເນາະ ໝໍ້ບັກໃຫຍ່ແກງໜໍ່ໄມ້ນະ. ນ້ອງມະນີຈັນຄົນໃຈດີ ຕ້ອນຮັບແຂກ ບໍ່ແມ່ນໃຈດີລະ ງາມພ້ອມ. ອັນນີ້ຢູ່ເທິງຊື່ໆໄດ້ ອ້າຍງາມສ່ຳນີ້ ງາມພ້ອມ ໃຫ້ງາມເລີຍກວ່ານີ້ ຊ່າງເວົ້າເນາະ. ກະຕູ້ພໍ່ກະຕາຍໃຈກໍຍ້ອນອັນນີ້ຫວາ ຍ້ອນຄວາມເວົ້ານີ້ບໍ່ເນາະ. ເພາະວ່ານ້ອງມະນີຈັນນີ້ລາວເວົ້າເກັ່ງ ເຮົາເຫັນຢູ່ ມີແຕ່ລາວເປັນຜູ້ເວົ້າ. ເລື່ອງເວົ້າເກັ່ງນີ້ຍອມຮັບລະ ຍອມເວົ້າເກັ່ງ ແລ້ວເປັນສາລະອີກເດ້ ເພິ່ນເວົ້ານະ. ຂາດອ້າຍລັດໃຈດີບໍ່ໄດ້ແທ້ໆ. ບໍ່ໄດ້. ແປວ່າລາວວ່າມາຈັບຈູດ ເວົ້າໄປແຕ່ຢາກຫົວມາຈັບຈູດ ເທື່ອໃດລາວກໍຕ້ອງມາຕາມຫຼັງໝູ່ ອ້າຍລັດນີ້ນະ. ຄືວ່າລາບໍ່ເປັນຫຍັງດອກ ເພາະວ່າເຮົາໂຍະຍານໃຫ້ເນາະ ນ້ອງນຸ່ງໝູ່ຄູ່ ເພາະວ່າໂມງລາວເຮົານີ້ມັນກໍເປັນແນວນີ້ແຫຼະ. ບໍ່ໄດ້ຮູ້ໃດ ບໍ່ໄດ້ຮູ້ ຕະຫຼອດ ຕະຫຼອດ ຕະຫຼອດວ່າເດີ ເຊີໄພຣສ໌ກັນຕະຫຼອດ. ຈັ່ງໃດກໍເພິ່ນມາຕາມຫຼັງ ກໍຕ້ອງໄດ້ກິນຕາມຫຼັງໝູ່. ລັດໃຈດີເຮົານີ້ ແຊບມາເດີນີ້ ກໍຈັ່ງວ່ານີ້ ຕ້ອງໄດ້ເອົາເຂົ້າກ້ອງນຳກັນ ບໍ່ພາດວ່າຊັ້ນໄປ ຕ້ອງມາແລ້ວຕ້ອງໄດ້ເຂົ້າກ້ອງ. ເປັນຊີ້ແຫຼະ ເອົາ ຕິດຕາມເພິ່ນເດີ. ຕິດຕາມອ້າຍລັດໃຈດີ ຕິດຕາມບ່າວສັກເຮົາ ແລ້ວກໍຕິດຕາມອັນນ່າ ບ່າວແກະເຮົາເດີ. ໃຜຍັງບໍ່ທັນໄດ້ກົດຕິດຕາມອ້າຍລັດໃຈດີ ຕິດຕາມໃຫ້ລາວແດ່ ລາວເປັນກຳລັງໃຈສູ້ຕໍ່ໄປ. ຖືກຕ້ອງ ບໍ່ໄດ້ເສຍຫາຍຫຍັງເລີຍ ກົດ ວ່າຊິຍັງບໍ່ໄດ້ເງິນຈັກ ກົດຕິດຕາມ ກົດໄລ ກົດແຊ ບໍ່ໄດ້ເສຍຫາຍຫຍັງເດີພີ່ນ້ອງເດີ ກົດໄປໂລດ. ເອົາສັກກໍຢ່າຟ້າວທໍ້ ບໍ່ຕ້ອງທໍ້ ຍັງບໍ່ໄດ້ຈັກໂດລາເທື່ອ. ໃຫ້ມັນໄດ້ກ່ອນແມ່ເວີຍ ຫາເງິນແຕ່ງເມຍຢູ່. ບໍ່ງ່າຍດອກ. ໂອ້ ຕິດຕາມ ຕິດຕາມເດີ ຕິດຕາມເບິດສູ່ຜູ້ສູ່ຄົນ. ເຈົ້າກໍແຮ່ງຕິດຕາມ ເຈົ້າໄປແກ່ງກອກກໍເຫັນ ເຈົ້າໄປອັນນັ້ນດົງໝາກແງວກໍເຫັນ. ຕິດຕາມມາກ່ອນ ຮຽບຮ້ອຍ ຂ້ອຍກໍຕິດຕາມ. ຂອບໃຈຫຼາຍໆເດີ ອັນພໍ່ຕູ້ເດີ. ບາດເຈົ້າໄດ້ກັບມາ ເຈົ້າຕິດໂທຫາຂ້ອຍໂລດ ຫຼືຕິດຕໍ່ມາບ່າວສັກກໍໄດ້ ຫຼືວ່າບ່າວລັດໃຈດີກໍໄດ້ ເພາະທຸກຄົນຮູ້ກັນເບິດແລ້ວນີ້ນະ. ຂອບໃຈຫຼາຍໆເດີທີ່ຕິດຕາມເຮົາ. ຕິດຕໍ່ກັນໄດ້ເນາະ. ແມ່ນລະ ຕ້ອງໄດ້ຕິດຕໍ່ກັນແລ້ວ. ແມ່ນ ໂດຍ ດີໃຈນຳ ໂອເຄ ເອົາ ດີໃຈນຳເບິດ. ສຸຄົນແຫຼະ. ເອົາເດີ ສຸຂະພາບ ເມືອແລ້ວເພິ່ນຊິໄປຢາມເຈົ້າເດີ. ໂອເຄ ເອົາ ໂອເຄ ພໍ້ກັນຢູ່ພຸ້ນລະ ຄັນວ່າຈັ່ງໃດກໍໄດ້ເດີ. ເອົາ ເຈົ້າ ເຈົ້າ ເຈົ້າ. ຄັນຢູ່ກັນ ເຮົາກະປະມານນີ້ແຫຼະເນາະ ຄລິບນີ້ກໍໄດ້ເນາະ ມາຢາມນ້ອງນຸ່ງ ແລ້ວກໍບ່າວສັກ ແລ້ວກໍບ່າວແກະ ແລ້ວກໍທ່ານສີສຸເຫຼົາກັບນ້ອງຊາຍເພິ່ນ ແລ້ວກໍພ້ອມດ້ວຍຮານິ ເພິ່ນເຮັດອາຫານຕ້ອນຮັບ ຕ້ອນຮັບຢ່າງດີເລີຍ. ກໍສຳລັບຄລິບມື້ນີ້ກໍພໍແລ້ວເນາະ ມື້ນີ້ເນາະ ກໍໂອກາດໜ້າກໍພໍ້ກັນໃໝ່. ຂໍຂອບໃຈຫຼາຍໆ ທີ່ວ່າໝູ່ຄູ່ ຫຼືວ່າພີ່ນ້ອງເຂົ້າມາຮັບຊົມວິດີໂອຂອງເຮົາ.